ນນີ້ກໍກອງເຂົ້າເທິງຖຽງທຸກຄົນເລີຍ. ຝົນມັນຕົກກໍເລີຍເອົາຂຶ້ນມາໄວ້ນີ້ ບໍ່ຫຼາຍດອກ ປະມານແບກສອງແບກນີ້ແຫຼະ. ເອົ້າ ມາເບິ່ງນາຍເຮັດຫຍັງນໍ? ເຈາະເອົາບັດນີ້. ເພິ່ນຊິເຮັດບັ້ງເຂົ້າຫຼາມທຸກຄົນເລີຍ. ລູກຊາຍຢາກບັ້ງເຂົ້າຫຼາມ ເຮັດສູດໃໝ່ ໜຶ້ງເຂົ້າເອົາທຸກຄົນ ມັນຈັ່ງສຸກໄວນະ. ໜຶ້ງເຂົ້າແລ້ວເທນ້ຳຕານລົງໄປ ເທກະທິປ໋ອງລົງໄປ. ຂັ້ນຕອນເທກະທິທຸກຄົນ ເທເທື່ອລະຖ້ຽວຕິ. ບໍ່ ຄົນມັນທົ່ວເດ້. ບໍ່ ບັດນັ້ນເດ້ ມັນຄືຈາງແທ້. ຫຶ? ມັນຄືຈາງແທ້ກະທິນີ້. ຊິໄດ້ຈາງ ມັນເປັນເຂັ້ມຂຸ້ນນະເດ້. ແມ່ຕູ້ບໍ່ຂະເຍົາ ຂະເຍົາກ່ອນ ຂະເຍົາກ່ອນລືມອັນນີ້ເດ້. ງານໄດ້ເປົາເດ້. ໂອ້ຍ ເຮົາກ່ອນ ໄປຂາຍ. ໃສ່ກະທິ ໃສ່ນ້ຳຕານທຸກຄົນເດ້ ຊາວ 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 ເຂົາກໍຊິໃຫ້ເຂົາບັ້ງ ບັ້ງໄຟໆ ກໍເປັນເຈ້ຍແທ້ທຸກຄົນເດ້. ຢາກມີໝາກບັ້ງສົດໆເລີຍ. ເບິດແລ້ວທຸກຄົນເອີຍ ຍັດບັ້ງ ຮຽບຮ້ອຍ ຍັດບັ້ງນະ ສາມ ຫ້າ ຫົກ ເຈັດ ບັ້ງທີແປດ. ທາງນັ້ນເຂົາກໍໄປລັງໄຟໄວ້ແລ້ວທຸກຄົນນະ ລັງໄຟໄປເຜົາຢູ່ດຸ່ມພຸ້ນນະ. ກະຊິຕັດໄມ້ໄປກາຍ ຖ້າໄຟຕິດກ່ອນທຸກຄົນ ເພາະວ່າຟືນເຮົາກໍຢາກປຽກແດ່ນະ ຝົນຮ່ຳທຸກຄົນເອີຍ. ອັນນີ້ກໍກອງເຂົ້າເທິງຖຽງທຸກຄົນເອີຍ. ຝົນມັນຕົກກໍເລີຍເອົາຂຶ້ນມາໄວ້ນີ້ ບໍ່ຫຼາຍດອກ ປະມານແບກສອງແບກນີ້ແຫຼະ. ເອົ້າ ມາເບິ່ງນາຍເຮັດຫຍັງນໍ? ເຈາະເອົາບັດນີ້. ເພິ່ນຊິເຮັດບັ້ງເຂົ້າຫຼາມທຸກຄົນເອີຍ. ລູກຊາຍຢາກບັ້ງເຂົ້າຫຼາມ ເຮັດສູດໃໝ່ ໜຶ້ງເຂົ້າເອົາທຸກຄົນ ມັນຈັ່ງສຸກໄວນະ. ໜຶ້ງເຂົ້າແລ້ວເທນ້ຳຕານລົງໄປ ເທກະທິປ໋ອງລົງໄປ. ຂັ້ນຕອນເທກະທິທຸກຄົນ ເທເທື່ອລະຖ້ຽວຕິ. ບໍ່ ຄົນມັນທົ່ວເດ້. ບໍ່ ບັດນັ້ນເດ້ ມັນຄືຈາງແທ້. ຫຶ? ມັນຄືຈາງແທ້ກະທິນີ້. ຊິໄດ້ຈາງ ມັນເປັນເຂັ້ມຂຸ້ນນະເດ້. ແມ່ຕູ້ບໍ່ຂະເຍົາ ຂະເຍົາກ່ອນ ຂະເຍົາກ່ອນລືມອັນນີ້ເດ້. ງານໄດ້ເປົາເດ້. ໂອ້ຍ ເຮົາກ່ອນ. ໃສ່ກະທິ ໃສ່ນ້ຳຕານທຸກຄົນເອີຍ ຊາວ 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 ເຂົາກໍຊິໃຫ້ເຂົາບັ້ງ ບັ້ງໄຟໆ ກໍເປັນເຈ້ຍແທ້ທຸກຄົນເອີຍ. ຢາກມີໝາກບັ້ງສົດໆເລີຍ. ເບິດແລ້ວທຸກຄົນເອີຍ ຍັດບັ້ງ ຮຽບຮ້ອຍ ຍັດບັ້ງນະ ສາມ ຫ້າ ຫົກ ເຈັດ ບັ້ງທີແປດ. ທາງນັ້ນເຂົາກໍໄປລັງໄຟໄວ້ແລ້ວທຸກຄົນນະ ລັງໄຟໄປເຜົາຢູ່ດຸ່ມພຸ້ນນະ. ກະຊິຕັດໄມ້ໄປກາຍ ຖ້າໄຟຕິດກ່ອນທຸກຄົນ ເພາະວ່າຟືນເຮົາກໍຢາກປຽກແດ່ນະ ຝົນຮ່ຳທຸກຄົນເອີຍ. ກາບທັກທາຍສະບາຍດີ ແລະກໍສະຫວັດດີຜູ້ຕິດຕາມ ແລະ ຮັບຊົມ. ມື້ນີ້ກໍພົບພໍ້ກັບບ່າວບຸນຄືເກົ່າທຸກຄົນ ຫ່າງຫາຍໄປດົນ ບໍ່ໄດ້ລົງຄລິບໃຫ້ເບິ່ງທຸກຄົນເອີຍ. ກໍບໍ່ສຳບາຍແດ່ ແລ້ວກໍຕິດພາລະກິດຫຼາຍທຸກຄົນເອີຍ ຫຍຸ້ງເຫຍິງກັບວຽກກັບງານແດ່ ຮົ້ວຮ້າວກໍລົ້ມໄປຊາຍທຸກຄົນ ງົວອອກຈາກຮົ້ວ ກໍເລີຍບໍ່ໄດ້ມີເວລາໄດ້ລົງຄລິບທຸກຄົນ ເທິງຊອຍໄມ້ ເທິງເຮັດຮົ້ວເຮັດຫຍັງແດ່ ກໍຫຼາຍໆແນວທຸກຄົນເອີຍ. ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າທຸກຄົນເອີຍ ມາພົບມາພໍ້ກັບບ່າວບຸນກໍບໍ່ມີຫຍັງຫຼາຍທຸກຄົນ ມາລ້ຽງງົວແດ່ ກໍມາເຮັດບັ້ງເຂົ້າຫຼາມໃຫ້ລູກຊາຍກິນທຸກຄົນ ມາເຮັດກັບແມ່ບ້ານສອງຄົນ. ຕອນເຮົາຕັດບັ້ງກໍບໍ່ໄດ້ອັນນີ້ໃຫ້ເບິ່ງທຸກຄົນເອີຍ ບໍ່ໄດ້ຖ່າຍໃຫ້ເບິ່ງ. ແລ້ວກໍຊິພາມາເບິ່ງທຸກຄົນ ຕອນເຮົາຫາຍເຮົາກໍບໍ່ໄດ້ຖ່າຍໃຫ້ເບິ່ງທຸກຄົນເດ້ ເພາະວ່າຄາກິນເຂົ້າແດ່ ກໍໄດ້ຫາຍໄປນຳທຸກຄົນນະ. ກຳລັງເຜົາ ຖ່າຍຕອນເຜົາໃຫ້ເບິ່ງທຸກຄົນເດ້. ນີ້ແມ່ບ້ານກະ ສະບາຍດີ ມາກະໄດ້ຈັກບັ້ງ ທັງເບິດແປດບັ້ງ ເຈັດບັ້ງທຸກຄົນເດ້ ເຈັດບັ້ງປາຍ ບັ້ງທີແປດບໍ່ເຕັມ. ກະເຮັດພໍຢາລູກຊາຍ ລູກຊາຍລູກສາວທຸກຄົນ ວ່າຢາກແຕ່ເຫິງລະ ເຫັນໄທບ້ານເຂົາເຈົ້າກິນ ຂ້ອຍຢາກນຳນະ ກໍໄດ້ເຮັດໃຫ້ທຸກຄົນນະ. ມາພົບມາພໍ້ກັນກໍຝາກເລີຍເດີທຸກຄົນ ຝາກກົດຕິດຕາມຊ່ອງບ່າວບຸນບ້ານນານີ້ເດີທຸກຄົນ ເປັນກຳລັງໃຈໃຫ້ບ່າວບຸນບ້ານນານີ້ເດີທຸກຄົນ. ເພາະວ່າປີນີ້ກໍໄປດົງໄປປ່າຢູ່ດອກທຸກຄົນ ກໍເຮົາບໍ່ໄດ້ເຮັດແຫ້ວປີນີ້ທຸກຄົນເດີ ແຫ້ວໝູເຮົາບໍ່ໄດ້ເຮັດປີນີ້ນະ ກໍເລີຍມອບໃຫ້ຫຼວງຂອງເຮົາ ມອບໃຫ້ບ່າວຫຳກັບບ່າວທອນທຸກຄົນ ບ່າວຫຳບ່າວທອນໄປເຮັດນະ. ມື້ນີ້ກໍພຸ້ນແຫຼະ ແລ້ວເຂົ້າທຸກຄົນ ເພາະວ່າບ່າວບຸນກໍຊິເດີນທາງເຂົ້າ ກທມ ທຸກຄົນ ໄປຕາມຝັນຈັກໜ່ອຍທຸກຄົນເດີ ໄປຫາຄວາມໝາຍເຮົາກໍ ຫຼືວ່າຄວາມຫວັງຂອງເຮົານະທຸກຄົນ ເຮົາຢາກໄດ້ກ້ອງໂກໂປ ແລ້ວກໍ PCP ນະ ມາ ເພາະວ່າໂທລະສັບເຮົາຖ່າຍມັນພາບບໍ່ງາມແດ່ ກໍໂທລະສັບກໍຄ້າງໆຄາໆທຸກຄົນນະ. ເຮົາກໍຕັ້ງເປົ້າໝາຍໄວ້ດົນແລ້ວທຸກຄົນ ຝັນວ່າຢາກເຮັດຄລິບໃຫ້ມັນໄປຄືໝູ່ທຸກຄົນ ແຕ່ວ່າມັນບໍ່ເປັນຕາມຄວາມຄິດທຸກຄົນເດ້. ໂທລະສັບເຮົາກໍລາຄາຖືກໆທຸກຄົນ ກໍເລີຍຊິໄດ້ເດີນທາງເຂົ້າ ກທມ ກ່ອນທຸກຄົນ ຈັກປະມານ 6-7 ເດືອນນີ້ແຫຼະ. ຢູ່ນີ້ກໍເຮັດບັກຫຼາມຄືກັນ ກໍຄືເກົ່າ ເວົ້າຜິດເວົ້າຖືກຢູ່ທຸກຄົນເອີຍ ບໍ່ສຳບາຍໃນຊ່ວງນີ້ ເປັນຫວັດເປັນໄອຫຼາຍທຸກຄົນ. ເຮົາກໍຊິໄດ້ເຂົ້າ ກທມ ກໍພຸ້ນແຫຼະທຸກຄົນ ແລ້ວເຂົ້າແລ້ວນ້ຳພຸ້ນແຫຼະ ກ່ຽວເຂົ້າແລ້ວພຸ້ນແຫຼະ ເຂົ້າກໍຍັງບໍ່ທັນໄດ້ເຫຼືອງຄັກເລີຍ ກຳລັງເຫຼືອງບາດໆໜ້ອຍດຽວໜຶ່ງນະ ມັນບໍ່ທັນໄດ້ແກ່ຄັກທຸກຄົນເອີຍ ກ່ຽວເຂົ້າແລ້ວພຸ້ນແຫຼະ ເຮົາຈັ່ງຊິໄດ້ໄປ. ພາມາພິກບັກເຂົ້າຫຼາມທຸກຄົນເອີຍ ລົມແຮງເລີຍ ບີດໆຢູ່. ອໍ ເຫຼືອງແລ້ວທຸກຄົນເອີຍ ເຫຼືອງແລ້ວ ເຫຼືອງແລ້ວ ເຫຼືອງແດ່ແລ້ວທຸກຄົນເອີຍ ມັນໄໝ້ບັງແດ່ລະ ໂພດທົ່ວໆ ຈັກໜ້ອຍກໍຈັບບໍ່ໄດ້ເລີຍນີ້. ໂອ້ ບັງນີ້ເດ້ ຈັບບໍ່ໄດ້ ມັນຢູ່ໃນ ມັນບັງສອງບັງ ເສົາສອງສາມບັງ ມັນຕັ້ງໂພດເຮັດຊິເນີນໆ ຢູ່ໆ ພິກເອົາໜ້ອຍດຽວກໍໄດ້ ເດ້ ໄດ້ລະ ພໍລະ. ບໍ່ທັນສຸກດີ ກ່ອນຈັກໜ້ອຍ ຈັກງາມ. ເຮົາກໍບໍ່ຫວ່ານເດ້ ເຂົາກໍໂຕ. ລົມໄປແຕ່ທາງລຸ່ມທຸກຄົນເອີຍ ທຳມະດາລົມມັນຊິເຈີຍໄປທາງນັ້ນນຳ ນີ້ມັນອວຍໄຟມາ ມັນກໍຊິໄດ້ສຸກສະເໝີແດ່. ຫວ່າງນີ້ບໍ່ເຕັມທຸກຄົນ ປະມານເຄິ່ງໜຶ່ງ. ເຮັດບັ້ງເຂົ້າຫຼາມທຸກຄົນ ໄມ້ກໍໃຊ້ເປັນໄມ້ໄຜ່ບ້ານທຸກຄົນເອີຍນະ ໄມ້ໄຜ່ທີ່ເຮົາຕັດທຸກຄົນ ຢູ່ໃນກໍ ເບື້ອງນີ້ກໍມີ ໄມ້ໄຜ່ບ້ານທຸກຄົນ ໄມ້ທີ່ເປັນໜາມ ໜາມຫຼາຍໆນະ ບໍ່ແມ່ນໄມ້ກະສະນະ ກໍມັນ ຕັດມາ ຖ້າມັນເປັນແບບນີ້ມັນໃຊ້ງານບໍ່ໄດ້ທຸກຄົນເອີຍນະ ມັນບໍ່ເປັນເຈ້ຍຂາວທຸກຄົນ ບໍ່ໂຟກັສເລີຍນະ ຖ້າມັນເປັນແບບເບື້ອງກົ້ນມັນຂາວໆທາງໃນໄດ້ທຸກຄົນ ເພາະວ່າມັນຊິເປັນເຈ້ຍນະ ເຈ້ຍຂອງບັ້ງໄມ້ ເພາະວ່າຕົວນີ້ມັນເປັນເດ້ ຮອຍດ້ວງຈໍມັນທຸກຄົນ ແລ້ວມັນຊິມີນ້ຳຂັງຢູ່ໃນນະ ໝາຍເຖິງເຈ້ຍມັນກໍໃຊ້ງານບໍ່ໄດ້ທຸກຄົນ ແຕ່ວ່າໄດ້ກໍຊິບໍ່ງາມນະ. ມັນປູດແລ້ວ. ພິກທຸກຄົນ ຮອດຂັ້ນພິກມັນນະນະ ບໍ່ໃຫ້ມັນໄໝ້ຂ້າງດຽວ ມັນໄໝ້ສະເໝີນະ ນະ ມັນກໍຍັງໄໝ້ ຈະໄດ້ໄປຈັບບັ້ງອວຍທຸກຄົນ ໂອ້ຍ ຮ້ອນ ເຫຼືອງເລີຍທຸກຄົນ. ບັ້ງເຂົ້າຫຼາມ ດອກປີທຸກຄົນເອີຍ ປີນີ້ຄັ້ງແລກ. ເປັນບັ້ງເຂົ້າຫຼາມ ປູດອອກມາແລ້ວທຸກຄົນ ອາຍອອກມາແລ້ວ ເປັນ ຕາແຊບລະບາດນີ້ ຫອມຫ້ວຍໆໃສ່ດັງທຸກຄົນເອີຍ. ພາຂຶ້ນມາເບິ່ງທາງຖຽງນານຳທຸກຄົນເອີຍ. ທາງນີ້ກໍຫາໜໍ່ໄມ້ມາຕົ້ມ ແມ່ບ້ານໄປຫາຕົ້ມໜໍ່ໄມ້ໄລ່ທຸກຄົນ. ໂອ້ຍ ຮ້ອນໆໆໆ ນະ ຕົ້ມໜໍ່ໄມ້ພໍໄດ້ກິນທຸກຄົນ. ນີ້ກໍໝໍ້ໜຶ່ງ ພໍໄດ້ເມືອໄວ້ໃສ່ຕູ້ເຢັນໄວ້ກິນທຸກຄົນເອີຍ ນະ ຕົ້ມໜໍ່ໄມ້ໄລ່. ໂອ້ ຊິໄດ້ລະບາດນີ້ ເຫຼືອງເຕັມເລີຍທຸກຄົນ ຈັກໜ່ອຍໄດ້ລະ. ເອົາເຂົ້າອີກກໍໄດ້ ເຂົ້າອີກກໍໄດ້ ບໍ່ທັນໄໝ້ດອກ. ໂອ້ ວ້າວ ທຸກຄົນເອີຍ ຈິ້ມເລັມເລີຍທຸກຄົນ. ໜ້າກິນແລ້ວບາດນີ້ທຸກຄົນ ໜ້າກິນ ໜ້າກິນນະ. ໜ້າກິນແລ້ວບາດນີ້ທຸກຄົນເອີຍ. ຖືກອ້າຍໄຟ ກ້ອງບໍ່ໂຟກັສເດີ. ໄດ້ເດີທຸກຄົນເດີ ຮຽບຮ້ອຍແລ້ວນະ ເປັນອັນວ່າສຸກຄັກແລ້ວທຸກຄົນ. ອ່ະ ບັດນີ້ເຮົາກໍຊິຂຶ້ນຜູກງົວກ່ອນທຸກຄົນເອີຍ ຄ່ຳລະ ນີ້ກໍ 4 ໂມງປາຍໆເດ້ທຸກຄົນ ກໍຊິຂຶ້ນໄປຜູກງົວ ກັບມາກໍມາແລງກໍຊິໄດ້ຈັບໄກ່ເຂົ້າເມືອທຸກຄົນເອີຍ. ມີໄກ່ຕໍ່ສາມໂຕ ແລ້ວກໍໄກ່ລາດ ຫຼືວ່າໄກ່ບ້ານເຮົາທຸກຄົນ ກໍປະມານສີ່ໂຕຫ້າໂຕນີ້ແຫຼະ ເພາະວ່າມັນກິນເຂົ້າທຸກຄົນ. ຄອກໄກ່ເຮົາມັນເພໄວ້ແລ້ວ ຢູ່ນີ້ເຮົາບໍ່ໄດ້ເຮັດຄອກໄກ່ຢູ່ນານະ. ອ່ະ ເຮົາຊິຂໍອະນຸຍາດທຸກຄົນ ຂຶ້ນໄປພຸ້ນແຫຼະ ຜູກງົວກ່ອນທຸກຄົນ. ມາຮອດປ່າແລ້ວທຸກຄົນ ຍ່າງກະບິດປ່ານີ້ໄກເຕີບ ຈັ່ງຊິໄດ້ໄປຮອດໄຮ່ເຮົານະ. ກະເຫຼັ້ນຫ້ອງຫຼາຍ ບໍ່ໄດ້ຖືປືນມາທຸກຄົນເດີ. ໃກ້ຊິຮອດໄຮ່ເຮົາແລ້ວທຸກຄົນ ຍ່າງລົງໄປໜ້ອຍໜຶ່ງກໍດີ ເອົາສົນນັ້ນກໍແມ່ນໄຮ່ເຮົາທຸກຄົນ. ຊ່ວງນີ້ກໍບໍ່ຄ່ອຍໄດ້ໄປກ້ານໄປເຍືອງທຸກຄົນເອີຍ ເພາະວ່າມັນກໍບໍ່ຄ່ອຍມີເນື້ອຫຍັງປານໃດທຸກຄົນເອີຍ. ເຮົາກໍໄປກະໄປກາງເວັນ ຂຶ້ນພູ ເມື່ອກ່ອນນີ້ກະສອງສາມມື້ທີ່ເຮົາມານີ້ກະໝານຢູ່ທຸກຄົນ ໄປກະໄດ້ໂຕແລ່ນ ແລ່ນໃຫຍ່ທຸກຄົນ ປະມານ 4 ໂລປາຍ 4 ໂລ 7 ປະມານນີ້ແຫຼະ. ເຮົາເອົາໝາຂອງນາຍພານໄປ ຫຼືວ່າບ່າວອົມຄົນບ້ານປ່າທຸກຄົນ ເອົານ້ອງໝາຂອງບ່າວອົມໄປກະໝານຢູ່ເດ້ທຸກຄົນເດ້. ໄປສອງເທື່ອໄດ້ສອງໂຕທຸກຄົນ ເຮົາໄປຄົນດຽວຫັ້ນນະ ມາກໍເລີຍມາແບ່ງກັບເຈົ້າຂອງໝານະທຸກຄົນເດ້. ແບ່ງກັນກັບບ່າວອົມນະ ແບ່ງກັນກິນທຸກຄົນເດ້ນະ. ຮອດໄຮ່ເຮົາແລ້ວທຸກຄົນເດ້ ເຮົາຊິຂໍອະນຸຍາດເຂົ້າໄປເຫເອົາງົວກ່ອນທຸກຄົນ ຊິເອົາມາຜູກນະ. ເອີ້ນງົວຂຶ້ນມາທຸກຄົນ ງົວເຮົາຢູ່ລຸ່ມພຸ້ນ ປ່ອຍຫາເລີຍທຸກຄົນເລີຍ ກິນໃບມັນໃບຫຍັງຕາມສວນມັນນີ້. ເພິ່ນຍ່າງແຊວໆຂຶ້ນມາ ງົວສີ່ຫ້າໂຕທຸກຄົນເດ້ ງົວຫ້າໂຕນະ ງົວນ້ອຍສອງໂຕ ແລ້ວກໍງົວແມ່ຊື່ໂຕໜຶ່ງ ແລ້ວກໍງົວແມ່ໃຫຍ່ມັນສອງໂຕທຸກຄົນ. ເຮົາກໍເອົາງົວເຂົາເຈົ້າມາລ້ຽງສາມໂຕນະ ງົວເຮົາສອງໂຕທຸກຄົນ ງົວນ້ອຍໂຕໜຶ່ງນະ ແມ່ມັນໂຕໜຶ່ງ ງົວທີ່ເຮົາມາສູ່ເມຍຢູ່ພີ້ ແລ້ວກໍຫາຖອນເກັບເງິນໄດ້ ກໍເລີຍງົວໂຕໜຶ່ງທຸກຄົນເດ້ນະ. ກັບນ້ອງເຮົາກໍດູດປີທີ່ແລ້ວໄວ້ໃຫ້ງົວກິນນ້ຳທຸກຄົນ ຫຼືວ່າປ່ອຍປາເລັກໆນ້ອຍໆ ພໍໄດ້ກິນນະ. ປີທີ່ແລ້ວກໍນ້ຳແຫ້ງທຸກຄົນເດ້. ນຳເບິ່ງທຸກຄົນ ຢ້ານມັນຂອງນະ ຍ່າງໄປນຳເບິ່ງ. ເພາະວ່າເຮົາປ່ອຍໃສ່ສວນມັນເດ້ທຸກຄົນເດ້ ແລ້ວກໍມັນກໍລໍ ຢ້ານມັນຂອງໄມ້ຂອງຫຍັງນະ ເພາະວ່າປ່ອຍຄາເຊືອກເລີຍ ລ່າມເຊືອກໄປເລີຍນະ. ໂອ້ ໄດ້ຍິນແຕ່ສຽງກ້ອງໆຢູ່ລຸ່ມພຸ້ນທຸກຄົນນະ ສຽງກະພາຍຸຝົນມາໂຈດເບິດທຸກຄົນນະ. ສຽງມັນກໍລົງໄປເຊິ່ງນະ. ໄປເບິ່ງວ່າຍັງມັນຂອງມັນຫຍັງ. ໄປແລ່ນ ແລ່ນ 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 ເຮີ້ຍ ສອງທຸກຄົນ ສາມ ສີ່ ຫ້າ ແມ່ດຳທຸກຄົນເອີຍ. ໂອ້ຍ ຂອງອີ່ຫຼີທຸກຄົນ ຂອງເຄືອກ້ວຍຢູ່ ຂອງກ້ວຍນະ. ອັນນີ້ແຫຼະເປັນງົວທີ່ເຮົາຊື້ທຸກຄົນເດ້ ງົວເກັບເງິນໄດ້ເບິດແລ້ງປີນີ້ນະ ປີທີ່ແລ້ວນະ ບໍ່ແມ່ນປີນີ້. ເງິນຈາກຫາເລັກໆນ້ອຍໆແດ່ ກໍຫານຳມັນແດ່ທຸກຄົນເອີຍ ກໍໄດ້ມາເກັບໄວ້ແລ້ວ ໄດ້ງົວຕົວໜຶ່ງທຸກຄົນ. ມັນຂອງຄົນ ສະເພາະເຮົາເອີ້ນມັນບໍ່ໄປນະ. ມ່ານນີ້ໄດ້ງົວເຮົາຕົວນີ້ທຸກຄົນນະ ມັນສົງໄສຖືກເປັນສາຍພັນປີລູກນະ. ອັນນີ້ກໍເປັນງົວຂອງ ເອົາຂອງເຂົາເຈົ້າມາລ້ຽງທຸກຄົນ ກັບໂຕນະ ໂຕເຖິກນ້ອຍ ໂຕແດງໆ ເຊິ່ງໂຕຍ່າງກ່ອນກໍເປັນງົວເຂົາເຈົ້ານະ ເອົາງົວເຂົາເຈົ້າມາລ້ຽງ. ອັນແມ່ຂາວໆໂຕນັ້ນ ແມ່ນ້ອຍໆ ບ່ອນແມ່ດຳ ເປັນງົວເຮົານະ. ກຳລັງເຫັນແດດທຸກຄົນເອີຍ ແຕ່ເຊົ້ານະຕົກເບິດມື້ເລີຍ ມື້ວານກໍເບິດມື້ ມື້ກ່ອນໆນະກໍເບິດມື້ເລີຍ. ກຳລັງເຫັນແດດນະ ມື້ນີ້ກໍຄ່ຳແລ້ວແຫຼະ ຈັ່ງໄດ້ເຫັນແດດ. ບາງ 2 ໂມງ 2 ໂມງປາຍນີ້ຍັງຕົກຢູ່. ຫົວກະໂຍດເປັນໂຍດທຸກຄົນເອີຍນະ. ມື້ເຊົ້າກໍມາຕອກຢູ່ຫວ່າງນີ້ ຕາກຝົນມາຕໍ່ຫົວ ແບກໄມ້ສັງໄຟມາສາມລຳນະ ມາຕອກໃສ່ ມັນໝຸ່ນອອກທຸກຄົນເອີຍ. ເຮັດບາງໜຶ່ງນີ້ແຫຼະ ເຮັດບາງຊ່ວງຊິດຳນາ ມັນເປັນໄມ້ສັງໄຟ ມັນບໍ່ດີທຸກຄົນ ໄມ້ດອກນະ. ທາງນັ້ນກໍເຮັດກັບແມ່ບ້ານມື້ວານນີ້ ແຕ່ຄາເຊິ່ງນັ້ນມື້ພຸ້ນລອງ ແລ້ວກໍທາງລຸ່ມບ່ອນເຮົາໄປເອົາງົວເມື່ອກີ້ກໍເຮັດ ມັນເຈື່ອນທຸກຄົນເດ້ ມັນຢູ່ແຄມຫ້ວຍ ມັນເຈື່ອນລົງນະ. ແລງ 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 ເຮີ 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 ເຮີ. ຜູກເຂົ້າຄອກມັນດອກ ຄອກມັນຢູ່ພຸ້ນຫຼັງດຳໆ. ເຮົາກໍຊິຜູກໄວ້ນີ້ທຸກຄົນ ຜູກຍາວໄວ້ນະ ມື້ອື່ນເຜື່ອເຮົາມາສວຍມາຫຍັງ ເຜື່ອເຮົາຄາວຽກຄາຫັ້ນຄານີ້ທຸກຄົນເດ້ ກໍເລີຍຜູກໄວ້. ສົມມຸດເຮົາບໍ່ໄດ້ມາ ກໍລູກສາວມາປ່ອຍທຸກຄົນເດ້ນະ. ງົວກໍມີສ່ຳນີ້ແຫຼະທຸກຄົນ. ຫຼັງຈາກຜູກງົວແລ້ວກໍຊິໄດ້ລົງທຸກຄົນເອີຍ. ນີ້ເປັນງົວຂອງເຂົາເຈົ້າ ແນ່ໆໆ ເອົາງົວເຂົາເຈົ້າມາລ້ຽງທຸກຄົນເອີຍ. ລ້ຽງກໍລ້ຽງປັນກັນນະ. ຊິເຂົ້າງົວກ່ອນ. ໂອ້ຍ ຊິຍາກແທ້ ຝືດໄດ້ຫຼັງນີ້ ຫຼັງຕິດແລ້ວ. ແລ້ວກໍຊິໄດ້ຍ່າງກັບລົງເມືອນາພຸ້ນແຫຼະທຸກຄົນເອີຍ. ກໍຍ່າງກັບລົງມາແລ້ວທຸກຄົນເອີຍ ຊິຮອດນາແລ້ວນະ ນາຢູ່ລຸ່ມ. ຮອດນາເຮົາແລ້ວທຸກຄົນເອີຍ. ຖຽງນາກໍສາຍຕາຍ່າງແຮງພຸ້ນທຸກຄົນເອີຍ. ກ້ອງເຮົາມັນຢາກສັ່ນນະ. ແມ່ບ້ານຍັງພາມາກັນປອກໆຢູ່. ວ້າວ ຮຽບຮ້ອຍແລ້ວທຸກຄົນນະ. ແມ່ບ້ານເພິ່ນພາໄດ້ແລ້ວ. ວ້າວ ຮຽບຮ້ອຍ ແອມແຕມເລີຍທຸກຄົນ. ບາດນີ້ຈັກໜ້ອຍຮອດຂັ້ນຊີມໄດ້ແລ້ວເນາະ. ເປັນທີ່ຮຽບຮ້ອຍທຸກຄົນ ແມ່ບ້ານກໍພາຂຶ້ນມາຮຽບຮ້ອຍແລ້ວນະ. ພາເອົາຂຶ້ນມາໃສ່ນີ້ ພໍດີໄດ້ແປດບັ້ງ ສອງ ສີ່ ຫ້າ ຫົກ ເຈັດ ແປດ ທຸກຄົນ ພໍດີແປດບັ້ງນະ. ນີ້ກໍຊິລອງແກະຊີມເບິ່ງຈັກໜ້ອຍນີ້ ຈະໃຫ້ມັນເຢັນໆກ່ອນທຸກຄົນເອີຍ ໃຫ້ມັນເຢັນດີກ່ອນ ແລ້ວກໍຊິເມືອໃຫ້ລູກຊາຍແດ່. ເຂົ້າໃໝ່ທຸກຄົນ ອ່ອນຄັກແທ້ໃດ໋ນະ. ລອງແກະເບິ່ງທຸກຄົນເອີຍນະ ງາມ ອຸ້ຍ ສວຍເດ້ທຸກຄົນ. ໂອ້ໂຫ ພຸ້ນນະ ເບິ່ງແຕ່ຂໍ້ຈົນສຸດປາຍເດ້ທຸກຄົນນະ. ມີແຕ່ບັ້ງອ້ອຍຕ້ອຍ ອັນນີ້ເຈ້ຍ ອັນນີ້ເປືອກມັນທຸກຄົນ ອັນນີ້ເຈ້ຍມັນ. ສວຍງາມຈັງເລີຍທຸກຄົນ ບາດນີ້ນະ. ຂໍອະນຸຍາດແກະເບິ່ງກ່ອນທຸກຄົນ ຈັ່ງຊິຖ່າຍໃຫ້ເບິ່ງອີກ. ແກະຄືບ່າວບຸນເວົ້າທຸກຄົນ ມັນກໍຊິໄດ້ອອກມາແບບນີ້ທຸກຄົນ. ຝ່າຍນີ້ກໍຍັງ ຝ່າຍນີ້ເປັນແລ້ວທຸກຄົນເອີຍນະ. ຝ່າຍນີ້ກໍຍັງໜ້ອຍໜຶ່ງ ເຫັນບໍ່ທຸກຄົນ ອອກມາງາມບາດນີ້ນະ. ເປັນເທັກນິກຂອງໃຜຂອງມັນທຸກຄົນເອີຍ. ຜູ້ໃດສົນໃຈກໍນຳໄປໃຊ້ທຸກຄົນ ຜູ້ໃດບໍ່ສົນໃຈກໍບໍ່ນຳໄປເຮັດກໍໄດ້ທຸກຄົນເອີຍ. ວິທີເຜົາເຂົ້າຫຼາມ ຫຼືວ່າແກະບັ້ງເຂົ້າຫຼາມນະທຸກຄົນ ຊິໄດ້ອອກມາງາມແບບນີ້ທຸກຄົນ. ຕົວມັນແຕກກໍທຳມະດາ ມັນເປັນອ່ອນເນາະ ເຂົ້າເຮົາອ່ອນທຸກຄົນເອີຍ. ບາດນີ້ມາເຖິງຂັ້ນຕອນຊີມທຸກຄົນ. ຫວານມັນທຸກຄົນ ຫອມ ຫຼາມເຂົ້າຈະບັ້ງທຸກຄົນ ຫຼືວ່າພາສາບ້ານໆກໍເອີ້ນບັ້ງເຂົ້າຫຼາມທຸກຄົນເອີຍນະ. ຍັງຮ້ອນຢູ່ທຸກຄົນ. ລົດຊາດກໍຫວານມັນຫອມ ຫອມໄມ້ທີ່ເຮົາເຜົາທຸກຄົນ ກິ່ນໄມ້ ກິ່ນໄມ້ອ່ອນ ຫຼືວ່າກະບອກໄມ້ທີ່ມັນມີເຈ້ຍ ມີນະທຸກຄົນ ມັນຫອມໆ. ອ່ະ ມາຮອດນີ້ກໍບໍ່ມີຫຍັງທຸກຄົນເອີຍ ຖືວ່າເປັນອັນສຳເລັດເສັດສິ້ນ ພາລະກິດເຮັດໝາກເຂົ້າຫຼາມໃຫ້ລູກຊາຍທຸກຄົນເອີຍ. ກໍໄດ້ຊີມເບິ່ງແລ້ວທຸກຄົນ ກໍພໍກິນນະ ແຊບ ມັນຫວານ ແລ້ວກໍຫອມໄມ້ທີ່ເຮົາເຜົາທຸກຄົນເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ກໍຂໍຂອບອົກຂອບໃຈຜູ້ຕິດຕາມ ແລະ ຮັບຊົມທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້ແຕ່ຕົ້ນຄລິບຈົນຈົບຄລິບນະ. ບໍ່ຜິດບໍ່ຖືກຢູ່ດອກ. ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປທຸກຄົນ ຊິເປັນຄລິບແນວໃດກໍຝາກຕິດຕາມເບິ່ງທຸກຄົນ. ສະບາຍດີ.